ສະບາຍດີເຈົ້າ, ຄອບຄົວຕາຂ້ອຍກໍພາກັນມາຍ່າງນຳປ່ານຳເຂົາເໝືອນເດີມ. ຈຸດໝາຍປາຍທາງຂອງຕາຂ້ອຍຄືຈະຍ່າງຂຶ້ນໄປເທິງພູເຂົາທາງໜ້າພຸ້ນເນາະ, ແຕ່ວ່າບໍ່ຮູ້ວ່າສູງສ່ຳໃດເນາະ, ເພາະໝ່ອງນີ້ຍັງບໍ່ເຄີຍມາຍ່າງກ່ອນ, ເພິ່ງມາຄັ້ງແລກເນາະ. ຕອນນີ້ດອກໄມ້ເລີ່ມອອກແລ້ວເນາະ, ແຕ່ວ່າໃບໄມ້ຍັງບໍ່ທັນລະອອກຫຼາຍປານໃດເນາະ. ຊ່ວງນີ້ໜ້າໜາວຄືເກົ່າ, ແລ້ວຕົ້ນໄມ້ທີ່ຂຽວຂ້າງໜ້ານັ້ນນະ ຈະຮ້ອນຈະໜາວກໍບໍ່ລ່ວງເດ້. ເປັນຕົ້ນຄຣິສມາດເນາະ, ເວລາໜ້າຄຣິສມາດເຂົາກໍເອົາຕົ້ນນີ້ໄປຕັ້ງຢູ່ໃນເຮືອນເຂົາຊີ້ນະ. ຖ້າຕົ້ນໃຫຍ່ເຂົາກໍບໍ່ຕັດເນາະ, ເຂົາກໍຈະປູກໄວ້ແບບນີ້ເລີຍ. ເຂົາຈະເອົາຕົ້ນນ້ອຍເນາະ ຊິໄປຕັ້ງເປັນຕົ້ນຄຣິສມາດຢູ່ເຮືອນ. ເຂົາແອ້ມຮົ້ວໄວ້ແບບນີ້ ເພາະວ່າບໍ່ໃຫ້ງົວນະ ບໍ່ໃຫ້ແບ້ນະອອກມາຂ້າງນອກໄປຊີ້ນະ, ເພາະເຂົາລ້ຽງແບ້ລ້ຽງງົວຢູ່ເນາະ. ອັນນີ້ຍ່າງຍັງບໍ່ທັນຮອດເຄິ່ງທາງເດ້ເນາະ, ຍັງບໍ່ທັນລະຂຶ້ນເນີນປານໃດເນາະ. ລູກສາວຂ້ອຍພຸ້ນກັບສາມີຂ້ອຍໄປແລ້ວ, ລົມແຮງຄັກອີ່ຫຼີເດ້. ທຸກເຈົ້າສັງເກດເບິ່ງຕົ້ນຄຣິສມາດໄດ້ເລີຍເນາະ, ລົມແຮງອີ່ຫຼີ. ຂ້ອຍບໍ່ໄດ້ເປີດສຽງລົມຊື່ໆເນາະ, ຖ້າຂ້ອຍເປີດນີ້ຊິບໍ່ໄດ້ຍິນສຽງຂ້ອຍເລີຍ, ຈະດັງແຕ່ລົມຢ່າງດຽວເນາະ. ຄົນແຖບນີ້ກະຍ່າງຂຶ້ນມາຢູ່ແຕ່ບໍ່ຫຼາຍເນາະ. ທຸກເຈົ້າຈະເຫັນເລີຍວ່າຕົ້ນຄຣິສມາດເຂົາປູກລຽນກັນເລີຍເນາະ, ງາມພ້ອມເນາະ. ຍ່າງຂຶ້ນມາໄດ້ເຄິ່ງໜຶ່ງແລ້ວເນາະ, ຢູ່ເທິງພູເຂົາແລ້ວເນາະ, ວິວກໍງາມເນາະ. ລູກສາວຂ້ອຍຮ້ອນແລ້ວເນາະ, ເພາະວ່າຍ່າງຂຶ້ນມາໄດ້ເຄິ່ງໜຶ່ງແລ້ວເດ້ເນາະ. ເພິ່ນບອກວ່າເພິ່ນຮ້ອນ, ຂ້ອຍຊິຖອດເສື້ອແຂນຍາວກ່ອນເນາະ, ແລ້ວກໍຖ່າຍວິວລົງໄປຂ້າງລ່າງ. ໝ່ອງທີ່ຈອດລົດທີ່ຂ້ອຍຍ່າງຂຶ້ນມານັ້ນກໍໄກຄືກັນເນາະ. ອັນນີ້ໃກ້ເຖິງຍອດອັນເຂົາແລ້ວເນາະ. ຕົງເສົາສັນຍານນັ້ນຄືເປັນຍອດສຸດຂອງເຂົານີ້ເນາະ, ເປັນໂນນຂອງເຂົານີ້ເນາະ. ແລ້ວກໍໃກ້ຈະເຖິງທີ່ຈຸດໝາຍປາຍທາງແລ້ວເນາະ. ຕາຂ້ອຍກໍຟ້າວຍ່າງຂຶ້ນໄປຢ່າງເລັວເນາະ, ລູກສາວຂ້ອຍຟ້າວຍ່າງ ເພາະວ່າເພິ່ນບອກວ່າເພິ່ນຢາກນັ່ງແລ້ວ ເພິ່ນເມື່ອຍ ເພິ່ນວ່າໄກແລ້ວກໍສູງພ້ອມເນາະ. ເສົາສັນຍານກໍບອກເລີຍໆ ຂຶ້ນມາທາງເທິງນີ້ສັນຍານດີຂະໜາດເນາະ, ລົມແຮງພັດວີໆໆເນາະ. ສົມພໍຄົນຈັ່ງບໍ່ມັກຂຶ້ນມາຍ່າງຫຼາຍ ເພາະວ່າມັນສູງ, ຂ້ອຍເຂົ້າໃຈເລີຍເນາະ. ແລ້ວກໍມີຄົນຢູ່ໃນທາງເທິງ ເຈົ້າຈະສັງເກດໄດ້ຫຼາຍຢູ່ເນາະ ຄົນກໍເນາະ, ແຕ່ວ່າກໍບໍ່ຄ່ອຍມີເດັກນ້ອຍຫຍັງນະ. ກໍມີຢູ່ກໍບໍ່ຫຼາຍແບບຊີ້ນະເນາະ, ແຕ່ວ່າຂ້ອຍເສຍດາຍທີ່ຂ້ອຍບໍ່ໄດ້ເອົາຈັກກະຍານມາໃຫ້ລູກເນາະ, ແຕ່ລູກຂ້ອຍກໍຄົງບໍ່ຢາກປັ່ນດອກເນາະ ເພາະວ່າມັນໄກເນາະ, ຍ່າງແຕ່ພຸ້ນມາຈົນຮອດພີ້ເນາະ. ແລ້ວບາດນີ້ເສົາສັນຍານຢູ່ໄກນະ, ຄື້ນສັນຍານຄືດີຄັກເນາະ. ແລ້ວວິວແຖບນີ້ເປັນທົ່ງໄຮ່ທົ່ງນາເນາະ, ແລ້ວກໍເປັນພູເຂົາເນາະ, ເຈົ້າຊິເຮັດຫຍັງກໍໄດ້ ຊິປູກຫຍັງກໍໄດ້ແບບຊີ້ເນາະ. ແລ້ວຕົງນີ້ເຂົາກໍຈະມີຜະລິດຕະພັນໃຫ້ຄົນເບິ່ງແບບຊີ້ນະ, ຕົງເຂົາແບບຊີ້ເນາະ, ຄົນກໍມາຢືນອ່ານ, ມັນຈະມີບອກເນາະ ມີຫຍັງບ້າງ, ແຕ່ຂ້ອຍຍັງບໍ່ໄດ້ເຂົ້າໄປເບິ່ງ. ແລ້ວກໍມີງົວ, ເຂົາລ້ຽງງົວທາງເທິງເຂົາພີ້ເນາະ. ບອກໄດ້ເລີຍວ່າວິວໝ່ອງນີ້ງາມ ແລ້ວກໍສູງພ້ອມເນາະ, ແລ້ວແນມລົງໄປນີ້ວິວສຸດ